ນີ້ກໍຄືໃຫ້ແຕ່ຜູ້ຊາຍ. ອັນນີ້ກໍຄືເຂົາຊິໃຫ້ເຂີຍກິນເນາະ. ກິນຫຍັງ? ກິນຕີນໄກ່. ຜູ້ສາວງາມກິນຕີນໄກ່. ແລ້ວກໍເອົາມາໜຶ້ງ ນີ້ ໂອ້ ໂອ້ ເບິດເນາະ. ອັນນີ້ກໍຄືເພິ່ນມອບໃຫ້ເຂີຍແລ້ວເນາະນີ້ເນາະ. ອັນນີ້ມອບໃຫ້ເຂີຍແລ້ວບັດນີ້. ເຂີຍ ເຂີຍ. ໂອ້ ຕັ້ງແຕ່ເກີດມາບໍ່ເຄີຍເຫັນເວີຍ. ຊື່ ຊື່ເບວ. ສາວເບວຫວາ? ອໍ ຄົນບ້ານໃດ? ບ້ານປະຕຸຍ. ຮະ ບ້ານປະຕຸຍ. ແມ່ນ. ເລີຍ. ມີແຕ່ຄົນຈົບໆງາມໆ. ໄດ້ຮຽນບໍ່? ຍັງຮຽນບໍ່? ຊົມເຂົາເຈົ້າເວົ້າ ເລືອກເອື້ອຍເສຍດາຍນ້ອງ ເລືອກນ້ອງເສຍດາຍເອື້ອຍ ວ່ານີ້. ຊົມວ່າເພິ່ນເວົ້າອີ່ຫຼີວ່າຕ້ອງເອົາທັງສອງ. ເລືອກໃຜໃຈກໍເຈັບເນາະ ມັນແມ່ນອີ່ຫຼີ. ວຽກແລ້ວ ມີແຕ່ວຽກເຂົາ ຄັນເຂົາໃຫ້ຍິນກໍຍິນເຫຼົ້າ. ຍິນເຫຼົ້າ. ອໍ ຄືເຮົາມາຊ່ວຍວຽກເພິ່ນ ແລ້ວເຮົາກໍຕ້ອງໄປຍິນເຫຼົ້າໃຫ້ເພິ່ນຫວາ? ມັນເປັນຮີດຄອງປະເພນີບໍ່ ທີ່ແບບວ່າຕ້ອງເອົາສາວໆມາຍິນເຫຼົ້ານີ້ ຫຼືວ່າແລ້ວແຕ່ສະໝັກເຮົາ? ເປັນຕາມປະເພນີບໍ່? ແມ່ນ. ປະເພນີບໍ່? ຖ້າເຮົາບໍ່ຍິນເດ ຖ້າເຮົາບໍ່ຍິນເຫຼົ້າໃຫ້ເພິ່ນນີ້ເປັນຈັ່ງໃດບັດນີ້? ບໍ່ໄດ້ເນາະ. ບໍ່ໄດ້. ບໍ່ໄດ້ບໍ່? ຕ້ອງຫອມແກ້ມເນາະ ບໍ່ໄດ້ເນາະ. ຕ້ອງຫອມແກ້ມວ່າຊັ້ນ. ບໍ່ໄດ້ຫອມແກ້ມ. ບໍ່ຫອມແກ້ມກໍໄດ້ເນາະ. ຈັ່ງໃດແບບວ່າ ຖ້າເຮົາຍິນເຫຼົ້າກັບເພິ່ນຫັ້ນນະ ເຂົາຕ້ອງມີຕິບໃຫ້ເຮົາບໍ່? ຕ້ອງມີເງິນໃຫ້ເຮົາບໍ່? ຫຼືວ່າເຮົາຈຶ່ງນັ່ງ ຫຼືວ່າບໍ່ມີກໍໄດ້ ນັ່ງໄດ້ ຫຼືວ່າຈັ່ງໃດ? ຄັນເຂົາ ຕ້ອງມີຕິບເນາະ. ຕ້ອງ ກາບທັກທາຍສະບາຍດີຕອນເຊົ້າພໍ່ແມ່ພີ່ນ້ອງ. ມື້ນີ້ແມ່ນມາພົບກັບພໍ້ກັບນ້ອງດີສາວລາວອີກແລ້ວພໍ່ແມ່ພີ່ນ້ອງ. ມື້ນີ້ແມ່ນຢູ່ບ້ານນ້ອງດີເນາະ ບ້ານໃກ້ໆນີ້ກໍຄືມີງານແຕ່ງງານດອງເນາະພໍ່ແມ່ພີ່ນ້ອງ. ນ້ອງດີກໍເລີຍມີໂອກາດເນາະ ຊິມາຖ່າຍຄລິບໃຫ້ພີ່ໆໄດ້ຕິດຕາມຮັບຊົມນຳກັນເນາະ. ເຖິງວ່າຄລິບນັ້ນຊິເປັນຈັ່ງໃດ ດຽວໃຫ້ພີ່ໆ FC ໄດ້ຕິດຕາມນຳກັນວ່າມັນເປັນຈັ່ງໃດແດ່ເນາະ ຮີດຄອງປະເພນີຂອງຊົນເຜົ່າ ເອີຍ ຊົນເຜົ່າຕະໂອ້ຍເນາະ ວ່າເຂົາເຈົ້າເຮັດຈັ່ງໃດເນາະ ວິທີ. ດຽວເຮົາກໍໄປຮຽນຮູ້ນຳກັນເນາະ ເພາະວ່ານ້ອງດີກັບຄົນຊົນເຜົ່າຄືກັນ ແຕ່ວ່າກໍເປັນເດັກລຸ້ນໃໝ່ເນາະ ກໍຄືອາດຊິບໍ່ຮູ້ ກໍເລີຍວ່າຊິຮຽນຮູ້ນຳພີ່ໆ FC ນີ້ແຫຼະພ້ອມກັນເນາະ. ຕອນນີ້ກໍບໍ່ຮູ້ວ່າເຮົາຊິໄດ້ຖ່າຍບໍ່ຈັກໜ້ອຍ ແຕ່ວ່າເຂົາເຈົ້າກໍເປີດສຽງເພງຢູ່ເນາະ ຢ້ານມັນຕິດເນາະ ຢ້ານມັນບໍ່ໄດ້ ກໍບໍ່ຮູ້ວ່າຊິໄດ້ຖ່າຍບໍ່ ແຕ່ວ່າຖ້າໄດ້ຖ່າຍແມ່ນນ້ອງດີກໍຊິໄດ້ອັບເດດ ແລ້ວກໍໄດ້ປ່ອຍຄລິບນີ້ເນາະພໍ່ແມ່ພີ່ນ້ອງ. ໂອເຄທຸກຄົນ ດຽວເຮົາລໍຖ້າເຂີຍມາກ່ອນ ຕອນນີ້ແມ່ນເຂີຍຍັງບໍ່ໄດ້ມາເນາະ. ຖ້າເຂີຍມາແມ່ນເຮົາກໍຊິໄດ້ໄປຖ່າຍວ່າ ກ່ອນຊິໄດ້ເຂົ້າເຮືອນເຈົ້າສາວນັ້ນ ມັນຕ້ອງຜ່ານຂັ້ນຕອນໃດແດ່ເນາະ. ນີ້ ໂອ້ຍ ມາແຕ່ໃສ? ໂອ້ ສະບາຍດີ ສະບາຍດີ. ມາແຕ່ໃສ? ຫາກໍມາແຕ່ບ້ານນະ. ມາແຕ່ບ້ານ. ນີ້ໄປຮັບຊົມງານແຕ່ງງານເຂດຊົນນະບົດ ຊົນເຜົ່າຕະໂອ້ຍ ຄັ້ງແລກໃນຊີວິດເລີຍເດ້. ແມ່ນບໍ່? ແມ່ນ. ມັນເປັນຈັ່ງໃດປະເພນີທາງໝູ່ບ້ານ? ອ້າຍຊົນເຜົ່າຫຍັງຊັ້ນນະ? ຊົນເຜົ່າມັງກອງ. ມັງກອງເນາະ. ແມ່ນ. ມາກັບໃຜມື້ນີ້? ມາຜູ້ດຽວ. ມາຜູ້ດຽວ. ໂອ້ ຄິວເອົາເມຍມານຳ. ເອົາເມຍມາເລີຍ. ລອຍເມຍ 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 ມາຫາຜູ້ສາວບໍ່? ລອຍເມຍມາຫາຜູ້ສາວບໍ່? ແມ່ນໆໆ ຫາສາວ. ອັນນີ້ກໍຄືຄລິບແລກເນາະ ທີ່ນ້ອງດີໄດ້ເຈີກັບບ່າວບຸນຕາ ຮູ້ສຶກດີໃຈແຮງເນາະ. ໂອ້ຍ ໄດ້ເຈີຄົນດັງເວີຍ. ມາດັນຊ່ອຍກັນນີ້ເດີ. ນີ້ພໍ່ແມ່ພີ່ນ້ອງ ອັນນີ້ກໍຄືເຮົາມານີ້ ກໍຄືມາໃນງານດຽວນີ້ແຫຼະ ກໍຄືມາຖ່າຍ ຕິດຕາມວິຖີຊີວິດ ວິຖີອີ່ຫຍັງເກາະ ເຂົາເຈົ້າເອີ້ນ ງານແຕ່ງງານເນາະ ຮີດຄອງປະເພນີເນາະ ຮີດ 12 ຄອງ 14 ຄອງ ຊົນເຜົ່າຕະໂອ້ຍເນາະ ພໍ່ແມ່ພີ່ນ້ອງ. ນີ້ກໍຄືພີ່ນ້ອງ ຮີດຄອງປະເພນີຂອງຊົນເຜົ່າເນາະ ພໍ່ແມ່ພີ່ນ້ອງ ກໍຈະປະມານນີ້ເລີຍເນາະ. ກ່ອນທີ່ຊິໄປເຮັດແຕ່ງຮີດແຕ່ງຄອງເນາະ ພໍ່ແມ່ພີ່ນ້ອງ ເຂົາເຈົ້າກໍຕ້ອງມີຖ້ວຍມີບ່ວງນີ້. ອັນນີ້ກໍຄືຈຳນວນຖ້ວຍບ່ວງເນາະ ກໍຄືທີ່ນ້ອງດີສຳຜັດໄປມື້ວານຫັ້ນແຫຼະ ຖ້ວຍກໍປະມານແບບວ່າປະມານ 200 ກວ່າໃບ ກໍຈະປະມານນີ້ນະ ພໍ່ແມ່ພີ່ນ້ອງ. ເຂົາເຈົ້າກໍຊິໂຮມໆໃສ່ກັນ ເອົາໄວ້ນຳກັນເນາະ. ອັນນີ້ກໍຄືຝັ່ງເຂີຍທີ່ເຂົາເຈົ້າມາເນາະ. ອັນນີ້ກໍຄືເຈົ້າສາວ ນີ້ເຈົ້າສາວ ໄປຫາເຈົ້າສາວແລ້ວບໍ່? ໄປປະ? ຫາເຈົ້າສາວ ນີ້ເຈົ້າສາວ ທາງນີ້. ໂອ້ ສະບາຍດີ. ຖາມຂ່າວ ຖາມຂ່າວເຈົ້າສາວແລ້ວບັດນີ້. ເປັນຈັ່ງໃດ ເຈົ້າສາວເຈົ້າບ່າວມາຄືກັນບໍ່ມື້ນີ້? ໃຊ່ ເຈົ້າບ່າວເດ້ ເຈົ້າບ່າວເດ້. ເຈົ້າບ່າວບໍ່ມາ? ມາແລ້ວເນາະ. ຢູ່ໃສເຈົ້າບ່າວນະ? ຈະດັງເດ້. ໝໍເຈົ້າບ່າວເນາະ. ດຽວ ຄົນໃດເສື້ອດຳ ຄົນໃດ ເສື້ອດຳ ຄົນໃດ ເຈົ້າບ່າວ ເຈົ້າບ່າວ. ເສື້ອສີດຳ ໂອ້ໂຫ ດຳ ເຈົ້າບ່າວ. ອັນນີ້ກໍຄືເຈົ້າບ່າວເຈົ້າສາວ. ໂອ້ຍ ອັນນີ້ແມ່ນໃຜ? ອັນນີ້ນາງເອກດັງເດ້ນີ້ ນ້ອງຈອຍເນາະ ນາງເອກດັງ ນ້ອງອອຍ. ອັນນີ້ກໍຄືປະເພນີຂອງຊົນເຜົ່າຕາໂອ້ຍ ພໍ່ແມ່ພີ່ນ້ອງ. ກ່ອນທີ່ຊິໃຫ້ເຂີຍເຂົ້າມາເນາະ ມັນກໍຕ້ອງຜ່ານຈຸດນີ້ກ່ອນ ຢູ່ໃສກະຢ່າເນາະ. ອັນນີ້ກໍຄືເຮົາມາຮຽນຮູ້ນຳກັນວ່າມັນເປັນຈັ່ງໃດເນາະ. ຈັ່ງໃດກະພີ່ໆ FC ກະພິຈາລະນາໃນການຕິດຕາມຮັບຊົມແດ່ເດີ ເພາະວ່ານ້ອງດີກະອາດຊິ ເອົ້າ ຂໍໂທດ. ນີ້ພໍ່ແມ່ພີ່ນ້ອງ ອັນນີ້ກໍຄືຮີດຄອງປະເພນີຂອງຊົນເຜົ່າເນາະ ພໍ່ແມ່ພີ່ນ້ອງ. ກ່ອນອື່ນແມ່ນສິ່ງທີ່ຂາດບໍ່ໄດ້ກໍຄືຖ້ວຍເນາະ ຖ້ວຍກໍຄືຂາດບໍ່ໄດ້ເລີຍ. ອັນນີ້ເຫັນບໍ່ ເພິ່ນກໍຈະນັບເນາະວ່າເທົ່າໃດເທົ່າໃດ. ອັນນີ້ກໍຄືຕາມຄ່າວໆທີ່ນ້ອງດີໄດ້ຖາມມາທີ່ຜ່ານມາເນາະ. ອັນນີ້ກໍຄືຄ່າສິນສອດທີ່ຄ້າງໄວ້ ມັນຕ້ອງແບບວ່າເຄຍໃນຈຸດນີ້ເລີຍເນາະ ພໍ່ແມ່ພີ່ນ້ອງ. ນີ້ ນີ້ກໍຈະປະມານນີ້. ນີ້ພໍ່ແມ່ພີ່ນ້ອງ ອັນນີ້ກໍຄືຂັ້ນຕອນການໜຶ້ງເຂົ້າເນາະ ກໍຈະປະມານນີ້ໃນງານດອງເນາະ. ຄົນຫຼາຍກໍຈະປະມານນີ້ເລີຍນີ້ ຕ້ອງແບກຫຼາຍໆຄົນ. ຕ້ອງຊ່ວຍກັນເດ້ຫຼາຍໆຄົນ ຖ້າຜູ້ດຽວນີ້ບໍ່ໄດ້ ບໍ່ລອດ ເພາະວ່າເຮົາຕ້ອງຕ້ອນຮັບແຂກຫຼາຍໆຄົນເນາະ ເພື່ອໄດ້ກຸ້ມງານ. ໂອ້ ຜູ້ສາວງາມ ຜູ້ສາວງາມ. ໃຊ່ ໂອ້ຍ ພຸ້ນນາ ເຄີຍນະ. ໄປຈີບສາວຫວາ? ລາວມີແຟນແລ້ວບໍ່ຈັກເນາະ ລາວຄືວ່າລາວຫຼິ້ນໂທລະສັບ ລາວມອງໂທລະສັບຢູ່. ນີ້ ອັນນີ້ກໍຄືເຂົ້າ ປະລິມານເຂົ້າທີ່ເຂົາເຈົ້າໜຶ້ງເຂົ້າກໍຈະປະມານນີ້ ແລ້ວເຂົາເຈົ້າກໍຊິເອົາອັນໂຕນີ້ແຫຼະມາໜຶ້ງເນາະ ເພາະວ່າຫວດນີ້ມັນຄືຊິບໍ່ໄຫວເນາະ ເຂົາເຈົ້າກໍເລີຍເອົາວິທີນີ້. ລືລະເຍາະ ປະມານແບບວ່າເຂົ້າຫຼາຍເນາະ ເຂົາເຈົ້າກໍຕ້ອງເອົາອັນນີ້ມາໜຶ້ງເນາະ ພໍ່ແມ່ພີ່ນ້ອງ. ນີ້ ອັນນີ້ເຂົາເຈົ້າແບບມີໄອເດຍຂອງເຂົາເຈົ້າເດ້ ເຂົາເຈົ້າຊິເຮັດນີ້ ເອົາອັນນີ້ມາສານ ເອົາຕອກມາສານເນາະ ແລ້ວກໍເອົາມາໜຶ້ງ. ນີ້ ນີ້ ໂອ້ ໂອ້ ບໍ່ໄດ້ເຫັນປີນີ້ ບໍ່ທັນ. ນີ້ ອັນນີ້ກໍມັນບັງຢູ່ກີ້ນີ້ ນີ້ ຫຼັງຈາກນັ້ນເຂົາເຈົ້າກໍເອົາມາກວບ ເອົາແນວມາກວບເນາະ. ນີ້ ໃຊ້ເວລາຈັກຊົ່ວໂມງກ່ອນໜຶ້ງ ອັນນີ້ປະມານ ປະມານ 40 ນາທີ 40 ນາທີສຸກບໍ່? ເຂົ້າມັນຫຼາຍເດ້. ເອີ 40 ນາທີສຸກ. ໂອ້ ພໍ່ແມ່ພີ່ນ້ອງ ກໍຄື 40 ນາທີກໍສຸກເນາະ ເຂົ້າຕົວນີ້. ແລ້ວກວບບໍ່ໄດ້ບັດນີ້. ອັນນີ້ກໍຄືພີ່ນ້ອງ ອັນນີ້ກໍຄືເຂີຍເນາະ ເຂົາເຈົ້າໃຫ້ເຂີຍ. ອັນນີ້ຕອນນີ້ແມ່ນເຂີຍກັບຂ້າມດ່ານແລ້ວເນາະ ຜ່ານດ່ານແລ້ວ ເຂົາເຈົ້າກໍຊິໃຫ້ຂຶ້ນແລ້ວ. ອັນນີ້ກໍຄືເຈົ້າສາວ ພໍ່ແມ່ພີ່ນ້ອງ ອັນນີ້ເຈົ້າສາວກໍຄືຕ້ອງຂຶ້ນກ່ອນເນາະ ກ່ອນອື່ນແມ່ນເຈົ້າສາວໃຫ້ຂຶ້ນກ່ອນ. ອັນນີ້ບ່ອນນີ້ແມ່ນເຂົາເຈົ້າກໍຊິໃຫ້ເຂີຍຢູ່ເນາະ ຊິພໍບໍ່ພໍກໍໃຫ້ຢູ່ອັດກັນຢູ່ນີ້ແຫຼະ. ແຕ່ວ່າສັງເກດບໍ່ ພໍ່ແມ່ພີ່ນ້ອງເນາະ ຊົນເຜົ່າຕາໂອ້ຍເນາະ ກ່ອນທີ່ຂຶ້ນ ໃຫ້ເຂີຍຂຶ້ນຊານນີ້ຫັ້ນນະ ເຂົາເຈົ້າກໍຕ້ອງຕີກອງເນາະ ຕ້ອງມີກອງມາຕີ. ຜູ້ສາວງາມ ພໍ່ແມ່ພີ່ນ້ອງ. ອັນນີ້ກໍຄືປະເພນີຂອງຊົນເຜົ່າຕາໂອ້ຍເນາະ ພໍ່ແມ່ພີ່ນ້ອງ. ກ່ອນຊິຂຶ້ນອັນນີ້ແມ່ນເຂົາເຈົ້າຕ້ອງໃຫ້ຊີ້ນ ໃຫ້ກິນຊີ້ນ ໃຫ້ກິນນ້ຳເນາະ. ນ້ຳກໍຄືຫຼັງຈາກຊິກິນຊີ້ນແລ້ວກໍຕ້ອງກິນນ້ຳ ເພາະວ່າຢ້ານມັນແຄ້ນຄໍ ຢ້ານຊີ້ນແຄ້ນຄໍເນາະ ພໍ່ແມ່ພີ່ນ້ອງນະ. ນີ້ຜູ້ສາວງາມ. ກໍຈະປະມານນີ້ ນີ້ ນີ້ ອັດເຂົ້າໄປ ອັດເຂົ້າໄປ. ຜູ້ສາວ. ຜູ້ສາວແຕ່ລະຄົນນະ ພໍ່ແມ່ພີ່ນ້ອງ ຕ້ອງໄດ້ກິນທຸກຄຳ ໄດ້ກິນທຸກຄົນ. ກິນຊີ້ນ ແລ້ວກະກິນນ້ຳເນາະ ເພື່ອບໍ່ໃຫ້ມັນແຄນຄໍ ເພື່ອບໍ່ໃຫ້ຊີ້ນແຄນຄໍ. ອັນນີ້ກໍຄືສິ່ງທີ່ຂາດບໍ່ໄດ້ໃນງານຊົນເຜົ່າ ກໍຄືນີ້ເລີຍເນາະ ຮ້ານອັນ ອີ່ຫຍັງເກາະ ປູປາ ກຸ້ງໄກ່ ປູປາ ແລ້ວກະຮ້ານຄ້າ ບໍ່ເຫັນກໍໄດ້ຕິ. ນີ້ຮ້ານຄ້າ ນີ້ຮ້ານຄ້າສາວນ້ອຍເນາະ. ອັນນີ້ໃຜທີ່ວ່າຢາກກິນຂະໜົມກິນຫຍັງຫັ້ນນະ ເຮົາກໍຈັ່ງບໍ່ໄດ້ໄປໄກເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຄືປະເພນີຂອງຊົນເຜົ່າຕາໂອ້ຍເນາະ ສ່ວນຫຼາຍມັນກໍຈະເປັນແບບນີ້ເນາະ ມີງານອີ່ຫຍັງກໍມາຂາຍເນາະ. ອັນນີ້ເນາະ ພໍ່ແມ່ພີ່ນ້ອງ ນ້ອງດີກໍເຄີຍຄຸ້ນໜ້າຄຸ້ນຕາຢູ່ ຖ້າແບບວ່າພີ່ໆ FC ທີ່ຍັງບໍ່ເຄີຍເຫັນ ກໍອາດຊິແປກຫູແປກຕາເນາະ ວ່າເປັນຫຍັງຄືຕ້ອງເຮັດແບບນີ້ຫັ້ນນະ ເປັນຫຍັງຄືຕ້ອງຕີກອງຕີຫຍັງເນາະ. ແຕ່ວ່າອັນນີ້ມັນກໍເປັນຮີດຄອງປະເພນີຂອງຊົນເຜົ່າຕາໂອ້ຍເນາະ. ນີ້ ໂອ້ ພໍ່ແມ່ພີ່ນ້ອງ ນ້ອງດີເຈີນາງເອກດັງ ນີ້ ສະບາຍດີ ຂໍອະນຸຍາດແດ່ ກໍຕິດໄມເດີ. ນີ້ ໂອ້ ສາວດັງ ຢູ່ເຮືອນ ນາງເອກດັງເນາະ ແຕ່ງໜ້າ ສາວອ້ອຍ ໂອ້ ຍັງແຕ່ງໜ້າ ສາວອ້ອຍແຕ່ງແລ້ວເນາະ. ມາຫຍັງມື້ນີ້ ມາຫຍັງມື້ນີ້? ມາງານດອງ ມາງານດອງ ໝູ່ບໍ່? ມາຊ່ອຍວຽກບໍ່? ມາຊ່ອຍວຽກບໍ່? ແມ່ນ ມາຊ່ອຍວຽກວ່າ ມາງານດອງພີ່ນ້ອງເອີຍ ມາງານດອງ. ອັນນ້ອງເດ້ ມື້ໃດ ມື້ໃດນ້ອງນະ? ບໍ່ມີ ຊິມີຂ່າວດີແລ້ວບໍ່? ບໍ່ມີໃຜມັກ ບໍ່ມີໃຜມັກ ແມ່ນບໍ່? ມື້ໜ້າ ຊິມັກຜູ້ບ່າວລຸ້ນໃຫຍ່ ມັກຜູ້ບ່າວລຸ້ນໃຫຍ່ບໍ່? ເຂົາບໍ່ມັກ ເຂົາບໍ່ມັກ ເອີຍ ພີ່ນ້ອງເອີຍ ມັກລຸ້ນໃຫຍ່ບໍ່? ອ້າວ ເຂົາບໍ່ມັກ ບໍ່ມັກລຸ້ນໃຫຍ່ບໍ່ລະ? ມັກບ່າວລຸ້ນໃຫຍ່ ອໍ ມັກບ່າວລຸ້ນໃຫຍ່. ອັນນີ້ຄືບ່າວບຸນຕາ ຄືແບບ ຄືຊິຮູ້ດີແລ້ວເນາະ ເຫັນມາຖ່າຍນຳຕະຫຼອດ. ມື້ໜ້າເອີ້ນມາຖ່າຍນຳເດີ ໄດ້ບໍ່? ໄດ້ ສະດວກບໍ່? ເອີຍ ຕ້ອງຂໍອະນຸຍາດ ອັນນີ້ບ່າວບຸນຕາແລະ ຊິໃຫ້ບໍ່? ໄດ້ເນາະ. ນະ ເພາະວ່າເພິ່ນຫັ້ນເປັນເຈົ້າຂອງນາງເອກເນາະ ເຮົາກໍຕ້ອງຂໍອະນຸຍາດກ່ອນ ກ່ອນທີ່ເຮົາຊິໄປ. ປົກກະຕິນ້ອງດີກໍໄດ້ເຄີຍເຫັນເນາະ ຊ່ອງນ້ອງດີກໍ FC ກໍຫຼາຍໆຄົນຮຽກຮ້ອງຄືກັນໃຫ້ໄປຖ່າຍນ້ອງ ແຕ່ກໍຍັງບໍ່ມີເວລາໄປຖ່າຍເທື່ອເນາະ. ດຽວມີໂອກາດ ດຽວນ້ອງດີກໍຊິມາຖ່າຍໃຫ້ພີ່ໆຕິດຕາມຮັບຊົມນຳກັນເນາະ. ອັນນີ້ກໍຄືສາວງາມບ້ານປ່ານີ້ ງາມ ສ່ຳເຂົາເຈົ້າລ່ຳລືອີ່ຫຼີ. ຈ້ອຍມາ ນີ້ ນ້ອງຈ້ອຍກໍມາແລ້ວບັດນີ້ ກິນແຕ່ເຊົ້າ. ສະບາຍດີນ້ອງຈ້ອຍ ສະບາຍດີນ້ອງຈ້ອຍ. ອ້າວ ເປັນຈັ່ງໃດເນາະ ມື້ນີ້ຄືຊິເຫງົາໆອີກແລ້ວ ຮະ? ເຮັດຫຍັງ? ເຮັດເຮົາ ເອີຍ ໃຫ້ເພິ່ນອອກມາພີ້ໆກໍໄດ້ ມັນຄືວ່າບໍ່ແຈ້ງ. ຍັງຖ້ານີ້ກ່ອນ ມັນຫອມ. ບໍ່ ອັນນີ້ທາງຈ້ອຍທາງອ້ອຍຫັ້ນນະ ບໍ່ ໃຫ້ເຂົາເຈົ້າອອກມາພີ້ກໍໄດ້. ຫຍັບມາພີ້ກໍໄດ້ ມັນຊິອັນນັ້ນ ມັນບໍ່ແຈ້ງປານໃດ. ນີ້ ອັນຕົວໜ້ອຍ ແຕ່ ອັນນີ້ກໍສາວຈ້ອຍຄັບຜົມ. ສະບາຍດີສາວຈ້ອຍ ສະບາຍດີ. ເຕີມຄວາມງາມເລີຍເນາະ. ມາມື້ນີ້ມີແຕ່ຄົນງາມໆ ສອງໄອ້ນ້ອງຍັງງາມຄືເກົ່າເນາະ. ຄວາມງາມບໍ່ເຄີຍປ່ຽນແປງດອກ. ເປັນຈັ່ງໃດ? ຊົມເຂົາເຈົ້າເວົ້າ ອັນ ເລືອກເອື້ອຍເສຍດາຍນ້ອງ ເລືອກນ້ອງເສຍດາຍເອື້ອຍ ວ່ານີ້. ລຸກມັນ ເສຍດາຍເອື້ອຍ ໄປໃສກໍໄປນຳກັນ. ເລືອກໃຜໃຈກໍເຈັບ ວ່ານີ້. ເລືອກບໍ່ໄດ້ແລ້ວເນາະບັດນີ້. ຊົມວ່າເພິ່ນເວົ້າອີ່ຫຼີວ່າຕ້ອງເອົາທັງສອງ. ເລືອກໃຜໃຈກໍເຈັບເນາະ ມັນແມ່ນອີ່ຫຼີ. ປາສາວອ້ອຍ ເອົາແຫຼະ ເອົາແຫຼະ. ຄັບ ເພາະວ່າສາວອ້ອຍກະຊ່ອຍວຽກເພື່ອພີ່ນ້ອງ ພີ່ນ້ອງ ມື້ນີ້ກະພີ່ນ້ອງເພິ່ນກະມີງານແຕ່ງງານ ພີ່ນ້ອງກະເລີຍ ສາວອ້ອຍສາວຈອຍກະມາຊ່ອຍພີ່ນ້ອງ ເປັນຕາມຊົນເຜົ່າບຣູ ຊົນນະບົດບ້ານເຮົາຊ່ອຍກັນເນາະພີ່ນ້ອງ. ສາວອ້ອຍມື້ນີ້ຄືອາລົມດີຕະຫຼອດເລີຍ ເປັນຫຍັງ? ແບບນີ້ຕະຫຼອດ. ຮະ? ແບບນີ້ຕະຫຼອດ. ເອົາ ຄົນງາມເປັນເລື່ອງປົກກະຕິຢູ່ແລ້ວເນາະ. ຂີ້ຮ້າຍ. ເຫັນຜູ້ບ່າວໂຕເອະຫຼາຍບໍ່? ຄືວ່າຍິ້ມຕະຫຼອດເລີຍມື້ນີ້ນະ. ບໍ່ ບໍ່ເຫັນ ບໍ່ເຫັນ ບໍ່ເຫັນ. ມີຄົນແບບວ່າ ແບບຖືກໃຈຢູ່ບໍ່? ຖືກຊະຕາຢູ່ບໍ່? ຄົນ ອັນນະ ຜູ້ບ່າວນະ ບ່າວຕະຍົງນີ້ ບໍ່ມີບໍ່? ບໍ່ມີເລີຍ ບໍ່ມີເລີຍ. ມີແຕ່ບ່າວບຳຕາເລີຍເນາະ ຊິເອົາບ່າວບຳຕາ. ບໍ່ມີຈັກຄົນວ່າຊັ້ນ. ເປັນຫຍັງ ເປັນຫຍັງ? ເອົາ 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 ກະຊິບອີ່ຫຍັງກັນເນາະ? ຕອນນີ້ແມ່ນ້ອງກະຊິໄປເຮັດວຽກເລີຍບໍ່? ຊິໄປຊ່ອຍເຂົາບໍ່? ແລ້ວແລ້ວເນາະ ແລ້ວວຽກແລ້ວເນາະ. ແລ້ວແລ້ວເນາະ. ແລ້ວວຽກແລ້ວ. ມີແຕ່ວຽກເຂົາ ຄັນເຂົາໃຫ້ຍິນກະຍິນເຫຼົ້າ. ຍິນເຫຼົ້າ. ອໍ ຄືເຮົາມາຊ່ອຍວຽກເພິ່ນ ແລ້ວເຮົາກໍຕ້ອງໄປຍິນເຫຼົ້າໃຫ້ເພິ່ນຫວາ? ມັນເປັນຮີດຄອງປະເພນີບໍ່ ທີ່ແບບວ່າຕ້ອງເອົາສາວໆມາຍິນເຫຼົ້ານີ້ ຫຼືວ່າແລ້ວແຕ່ສະໝັກເຮົາ? ເປັນຕາມປະເພນີບໍ່? ແມ່ນ. ປະເພນີບໍ່? ຖ້າເຮົາບໍ່ຍິນເດ ຖ້າເຮົາບໍ່ຍິນເຫຼົ້າໃຫ້ເພິ່ນນີ້ເປັນຈັ່ງໃດບັດນີ້? ບໍ່ໄດ້ເນາະ. ບໍ່ໄດ້. ບໍ່ໄດ້ບໍ່? ຕ້ອງຫອມແກ້ມເນາະ ບໍ່ໄດ້ເນາະ. ຕ້ອງຫອມແກ້ມວ່າຊັ້ນ. ບໍ່ໄດ້ຫອມແກ້ມ. ບໍ່ຫອມແກ້ມກໍໄດ້ເນາະ. ຈັ່ງໃດແບບວ່າ ຖ້າເຮົາຍິນເຫຼົ້າກັບເພິ່ນຫັ້ນນະ ເຂົາຕ້ອງມີຕິບໃຫ້ເຮົາບໍ່? ຕ້ອງມີເງິນໃຫ້ເຮົາບໍ່? ຫຼືວ່າເຮົາຈຶ່ງນັ່ງ ຫຼືວ່າບໍ່ມີກໍໄດ້ ນັ່ງໄດ້ ຫຼືວ່າຈັ່ງໃດ? ຄັນເຂົາ ຕ້ອງມີຕິບເນາະ ຕ້ອງມີຕິບ. 2000 ບໍ່? 2000 ກໍເອົາບໍ່? 2000 10,000 10,000 10,000 ຂຶ້ນໄປວ່າຊັ້ນ. ຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ກ່ອນທີ່ເຮົາຊິໃຫ້ອັນເພິ່ນມານັ່ງນຳເຮົາຫັ້ນນະ ເຮົາຕ້ອງມີຕິບໃຫ້ເພິ່ນນັ່ງເນາະ ເພິ່ນຈຶ່ງໄດ້ນັ່ງເນາະ ບໍ່ຊັ້ນກໍບໍ່ໄດ້ເນາະ. ເປັນຕາມປະເພນີເນາະ. ປະເພນີເນາະ ຄ່ານ້ຳໝໍ້ຄ່ານ້ຳມັນ ເຂົາເຈົ້າວ່າ. ໂອເຄນ້ອງ ຢ້ານນ້ອງຢາກໄປເຮັດວຽກເນາະ ຊັ້ນເອື້ອຍຂອບໃຈຫຼາຍໆເດີ ມື້ໜ້າເອື້ອຍມາຖ່າຍໃໝ່. ໂດຍ ໂອເຄ ຂອບໃຈຫຼາຍໆ ບາຍບາຍ. ເນາະ ກໍຈະປະມານນີ້ ວິວບັນຍາກາດ. ອັນນີ້ກໍຄືຮີດຄອງປະເພນີຂອງຊົນເຜົ່າຕະໂອ້ຍເນາະ ເຄີຍຕ້ອງມາຢູ່ນີ້ ເພາະວ່າເພິ່ນເຮັດໃຫ້ຢູ່ແລ້ວ ເຮົາກໍຕ້ອງເຮັດເນາະ ພໍ່ແມ່ພີ່ນ້ອງ. ຫຼັງຈາກນັ້ນ ແຕ່ງຢູ່ຄົວກິນກໍຄືລໍຖ້າອັນຂອງກິນແລ້ວກັນ ເຂົາເຈົ້າກໍຈະມາເສີບຢູ່ນີ້ເນາະ ກໍຖ້າກິນເລີຍເນາະ ພໍ່ແມ່ພີ່ນ້ອງ. ເຮັດຂອງກິນແມ່ນຈະເປັນຝ່າຍເຈົ້າສາວເປັນຄົນເຮັດ ຫຼັງຈາກນັ້ນທີ່ເຂົາເຈົ້າກໍມາເສີບໃຫ້ມາຢູ່ນີ້. ມີແຕ່ຜູ້ສາວງາມໆ. ອັນນີ້ກໍຄືຄວາມສາມັກຄີຂອງເພິ່ນ ພໍ່ແມ່ພີ່ນ້ອງນີ້ ເພາະວ່າມັນ ອັນ ເຂົາເຈົ້າກໍຊິຢູ່ໝ່ອງຮົ່ມເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຄືກະເປີເນາະ ພໍ່ແມ່ພີ່ນ້ອງ ກໍຄືເຮັດກິນຮັບເຂີຍເນາະ ພໍ່ແມ່ພີ່ນ້ອງເນາະ ຕ້ອງຮັບໃຊ້ເຂີຍ ເຂີຍກໍມີແຕ່ຫາເງິນຫຼາຍໆ ເອົາເງິນມາຫຼາຍໆເນາະ ພໍ່ແມ່ພີ່ນ້ອງ. ນີ້ກໍຄືເຂົາເຈົ້າກໍກຳລັງຄົວປາຄົວຫຍັງນີ້ແຫຼະ. ໂອ້ຍ ກິນດິບເລີຍນະ. ອັນນີ້ກໍຄືກະເປີເນາະ ກະເປີກໍຄືມາອັນນັ້ນ. ອັນນີ້ກໍຄືພໍ່ຄົວ ພໍ່ຄົວເນາະ ກໍຄືອັນເຮັດກິນຮັບເຂີຍ. ພໍ່ແມ່ພີ່ນ້ອງ ອັນນີ້ກໍຄືຖ້ວຍ ບ່ວງ ຖ້ວຍເນາະ ທີ່ສິນສອດທີ່ຄ້າງໄວ້ ພໍ່ແມ່ພີ່ນ້ອງ ນີ້ກໍຈະຫຼາຍແບບນີ້ເລີຍນະ ກໍຄືທີ່ນ້ອງດີສຳພາດໄປເນາະ ປະມານ 200 ໃບ 300 ໃບເນາະ ນີ້ທີ່ເຂົາເຈົ້າຊື້ເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຄືໝໍ້ທີ່ເຂົາເຈົ້າບອກວ່າໝໍ້ທຸ່ມໝໍ້ທອງ ກໍຈະປະມານນີ້ ຂໍອະນຸຍາດແດ່ເດີ ພໍ່ແມ່ພີ່ນ້ອງ. ອັນນີ້ເນາະ ອັນນີ້ກໍຈະປະເພດສິນສອດ ກໍຄືເຂົາເຈົ້າກໍຊິເອົາຖ້ວຍ ເອົາບ່ວງ ເອົາໝໍ້ທຸ່ມໝໍ້ທອງ ໝໍ້ອີ່ຫຍັງຫຼາຍໆຢ່າງ. ອັນນີ້ຖ້ວຍ ຄັນບໍ່ຮູ້ວ່າຖ້ວຍແບບໃດ ອັນນີ້ກໍຈະເປັນແບບນີ້ເນາະ ຖ້ວຍເນາະ. ແຕ່ວ່າອັນນີ້ຫັ້ນເຂົາເຈົ້າໃສ່ໃນເກັດເນາະ ກໍຫຼາຍເຕີບເນາະ ພໍ່ແມ່ພີ່ນ້ອງ. ອັນນີ້ການຈັດງານແຕ່ງງານຂອງຊົນເຜົ່າຕະໂອ້ຍ ກໍວ່າຫຼາຍກໍບໍ່ຫຼາຍ ວ່າໜ້ອຍກໍບໍ່ໜ້ອຍເນາະ ບໍ່ໜ້ອຍເລີຍເນາະ ພໍ່ແມ່ພີ່ນ້ອງ. ກໍຄືຫຼາຍກະຈິກກະຈ້ອຍອີ່ຫຍັງແບບນີ້ຫັ້ນນະ ປະມານນີ້ເນາະ ຕາມທີ່ນ້ອງດີໄດ້ຮູ້ເນາະ ໄດ້ກ່າວນະ ພໍ່ແມ່ພີ່ນ້ອງ. ຕອນນີ້ແມ່ນນ້ອງດີກໍມາກັບບ່າວບຸນຕາເນາະ ເພິ່ນຊິມາ ມີຄົນແນະນຳໃຫ້ຮູ້ຈັກເນາະ ໃຫ້ນ້ອງດີຮູ້ຈັກນະ. ສາວຫຼາຍເລີຍພີ່ນ້ອງ. ເອີ ອັນ ສະບາຍດີ. ປ້າ ງາມແທ້ມື້ນີ້ນ້ອງແບວ. ເຈົ້າຜູ້ອັນນັ້ນ ຝາກແດ່ ຝາກແດ່ລາວ. ຂໍອະນຸຍາດເດີ. ໂດຍ. ວ່າຊິບໍ່ໄດ້. ເອົາ ຊື່ຈັ່ງໃດເກາະ? ຊື່ ຊື່ເບວ. ສາວເບວຫວາ? ອໍ ຄົນບ້ານໃດ? ບ້ານປະຕຸຍ. ຮະ? ບ້ານປະຕຸຍ. ແມ່ນ. ໂອ້ ບໍ່ຄິດວ່າອັນຄົນບ້ານປະຕຸຍຊິງາມປານນີ້ເວີຍ. ແມ່ນໆ ສາວປະຕຸຍມີແຕ່ຄົນຈົບງາມໆເລີຍ. ມີແຕ່ຄົນຈົບໆງາມໆ. ໄດ້ຮຽນບໍ່? ຍັງຮຽນບໍ່? ອອກແລ້ວ. ອອກແລ້ວ. ຮຽນ ອອກຫ້ອງໃດ? ມ.1. ມ.1. ເປັນຫຍັງຄືອອກຮຽນ? ບໍ່ມີເງິນ. ອໍ ຄິດວ່າຊິເອົາຜົວ ບໍ່ແມ່ນນະ? ບໍ່. ຫຍອກເດີ ເອີຍ ຫຍອກເດີ. ນີ້ຄືສາວແບວເດີພີ່ນ້ອງ. ອາຍຸຈັກປີແລ້ວສາວແບວ? ຈັກປີແລ້ວ? 16 ປີເນາະ. ອາຍຸ 16 ປີ. ໂອ້ ຍັງໜຸ່ມຍັງນ້ອຍຢູ່. 16 ປີ. ມື້ນີ້ຖານະເປັນຈັ່ງໃດ? ໂສດຄືເກົ່າ. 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 ໂສດຄືເກົ່າພີ່ນ້ອງ. ມາ ຮີບເດີ ຮີບຈອງ ຮີບຈອງເດີ FC ເດີ. ຊື່ເຟສຂອງນ້ອງ? ຊື່ເຟສຈັ່ງໃດ? ເຟສ ນ້ອງແບວສາວລາວບໍ່? ແມ່ນ. ນ້ອງແບວສາວລາວ ພາສາໄທເນາະ. ແມ່ນ. ໂອ້ ໂອ້ ຄົນຜູ້ຈົບຜູ້ງາມ. ບໍ່ຄິດວ່າຊິມີຄົນງາມປານນີ້ນະ. ກໍຫຼາຍຄົນໃດ ເພດສາວເຜົ່າໂຕຍ ຫຼາຍຄົນງາມ. ແຕ່ວ່າຄືແບບຊ່ອງນ້ອງດີສາວລາວ ຄືບໍ່ຄ່ອຍໄດ້ອອກໄປໃສເດ້. ສ່ວນຫຼາຍແມ່ນກໍຊິຖ່າຍແບບວ່າຊີວິດປະຈຳວັນຕົວເອງ ກໍບໍ່ຄ່ອຍຮູ້ວ່າຊິມີຄົນແບບຈົບໆງາມໆປານນີ້. ປົກກະຕິອັນອາຍຸສ່ຳນີ້ເຂົາເຈົ້າກໍສ້າງຄອບສ້າງຄົວແລ້ວເນາະ ແຖວເຮົາເນາະ. ແມ່ນ. ແຕ່ວ່າບ່າວບຸນຕາລາວເປັນຄົນເດີນທາງເນາະ ລາວກໍຊິຮູ້ແດ່ວ່າຢູ່ໃສຢູ່ໃສ ແບບວ່າອັນຄົນງາມເນາະ ກໍຊິຮູ້ແຫຼະ. ໃຜຢາກຮູ້ສາວງາມໃຫ້ໄປຫາສາວບ່າວບຸນຕາເດີ. ມາໄດ້ ມາໄດ້ ມາໄດ້. ຂອບໃຈຫຼາຍເດີແບວເດີ. ໂດຍ. ອັນນີ້ເປັນຍາດພີ່ນ້ອງທາງໃດນີ້? ທາງເຈົ້າສາວ ເຈົ້າບ່າວ? ເຈົ້າສາວ. ເຈົ້າສາວບໍ? ເຈົ້າສາວ. ເຈົ້າສາວເນາະ. ແມ່ນ. ມາຊ່ວຍວຽກເຈົ້າສາວ ມາຢ້ຽມມາຢາມເນາະ. ແມ່ນ. ອັນມື້ໜ້າກໍຮອດຄິວເຮົາບາດນີ້ ໝູ່ກໍມາຢ້ຽມມາຢາມເຮົາອີກບາດນີ້. ບໍ່ ຈັ່ງໃດມັນຕ້ອງມີຫັ້ນແຫຼະ ມື້ໃດມື້ໜຶ່ງເນາະ. ໂອເຄ ຂອບໃຈຫຼາຍໆນ້ອງ ມື້ໜ້າເອື້ອຍມາຖ່າຍຄລິບນຳເດີ ໄດ້ບໍ່? ໄດ້. ບາຍບາຍ. ບາຍບາຍແດ່. ບາຍ ຂອບໃຈຫຼາຍໆ. ປາດ ພໍ່ແມ່ພີ່ນ້ອງ ຕັ້ງແຕ່ນ້ອງດີເກີດມາ ຫາກໍເຄີຍເຫັນ ພໍ່ແມ່ພີ່ນ້ອງ. ປາດ ອີຫຍັງອັນນີ້ ມັນຄືຫຼາຍແທ້. ປາດ ໄກ່ຫຼາຍແທ້. ໄກ່ ໄກ່ ໄກ່. ປຶດ ໄກ່. ໂອ້ ຕັ້ງແຕ່ເກີດມາບໍ່ເຄີຍເຫັນເວີຍ. ຄັ້ງແລກເລີຍພີ່ນ້ອງ ທີ່ໄດ້ເຫັນແບບປະເພນີແບບນີ້. ໂອ້ ຫຼັງຈາກທີ່ເຂົາເຈົ້າເວົ້າກັນ ຄັ້ງແລກໃນຊີວິດ ພໍ່ແມ່ພີ່ນ້ອງ ໄດ້ເຫັນໄກ່ຫຼາຍກວ່ານີ້. ອັນນີ້ໃຫ້ເຄີຍບໍ່ໄກ່ນີ້? ເອີ ໃຫ້ເຄີຍ. ໂອ້ ເຄີຍຕ້ອງໃຫ້ເງິນຫຼາຍໆເດ້ເນາະ ນ້ອງເຄີຍເນາະ. ເຂົາໄດ້ເຂົາໃຫ້ເດ້. ປາດ ເບິ່ງ ເຕັມກະສາມເລີຍ ເປັນ 10 20 ໂຕພຸ້ນນະ. ອໍ ມັນຕ້ອງໃສ່ຫຼາຍອີ່ຫຼີເດີ ການໄດ້ຈັດງານແຕ່ງເນາະ ຮີດຄອງປະເພນີຂອງຊົນເຜົ່າຕາໂອ້ຍຂອງເຮົາ ກໍຄືຕ້ອງມີໄກ່ ມີໝູ ມີງົວເນາະ. ແມ່ນ ກິນມື້ນີ້ໄດ້ກິນຫຼາຍໂຕແທ້. ອັນນີ້ກໍຄືໃຫ້ເຄີຍ ອັນນີ້ກໍຄືບັນດາເຄີຍໆ ພໍ່ແມ່ພີ່ນ້ອງ. ອັນນີ້ກໍຄືເພິ່ນມອບໃຫ້ເຄີຍແລ້ວເນາະນີ້ເນາະ. ອັນນີ້ມອບໃຫ້ເຄີຍແລ້ວບັດນີ້. ເຄີຍ ເຄີຍ ໃຫ້ເຄີຍແລ້ວເນາະ. ອັນນີ້ເຄີຍບັດນີ້. ເອີຍ. ອັນນີ້ກໍຈະໃຫ້ເຄີຍເນາະ ແບ່ງກັນແຕ່ງກິນ. ມີໂຕໃຫຍ່ໆ. ໄມ່ຕ້ອງ ໄກ່ອົກ ໄກ່ອົກ. ອັນນີ້ກໍຄືເຂົາເຈົ້າມອບທາງເຄີຍ ພໍ່ແມ່ພີ່ນ້ອງ ກໍຄືມີເຂົ້າຕົ້ມ ແລ້ວກໍກ້ວຍເນາະ ແລ້ວກໍໄກ່ໃຫ້ເຄີຍກິນເນາະ ພໍ່ແມ່ພີ່ນ້ອງ. ເຄີຍຈະຄືກໍຕອບໄດ້ ໄດ້ຕອບອັນນັ້ນ. ນີ້ ເປັນຕາມປະເພນີພີ່ນ້ອງເອີຍ. ຕ້ອງມີຂະໜົມເຂົ້າຕົ້ມ ຕ້ອງມີກ້ວຍເນາະ. ເອົາມາອີກກໍຮອບແບກດີຈ້ະ. ໂອ້ ຜູ້ສາວ ມີແຕ່ຜູ້ສາວ. ອັນນີ້ກໍຄືເນາະ ຜູ້ສາວຕ້ອງກິນເຂົ້າຕົ້ມ. ແຊບບໍ່ຜູ້ສາວ? ແຊບ. ແຊບເນາະ. ແຊ ຊບຢູ່ເພິ່ນເວົ້າ. ນີ້ ລະຫວ່າງຖ້າໄດ້ກິນເຂົ້າເນາະ ພໍ່ແມ່ພີ່ນ້ອງ ເຂົາເຈົ້າກໍຊິເສີບຂະໜົມເຂົ້າຕົ້ມກ່ອນ ແລ້ວຄ່ອຍກິນເຂົ້າເນາະ ເພາະວ່າຮອງທ້ອງໄວ້ກ່ອນເນາະ. ກິນເຂົ້າຮອງທ້ອງໄວ້ກ່ອນ ຄືເຂົ້າຕົ້ມຮອງທ້ອງໄວ້ກ່ອນເນາະ ເພາະວ່າຂອງກິນຍັງບໍ່ແລ້ວ ປະມານນີ້. ຄົນກໍຈະຫຼາຍ ຫິວເຂົ້າແລ້ວເນາະ. ຮະ ຈັ່ງໃດ ຫິວເຂົ້າບໍ່? ເອີ ຫິວເຂົ້າແລ້ວເນາະ. ຂອງກິນຍັງບໍ່ແລ້ວເນາະ. ແຊບບໍ່ເຂົ້າຕົ້ມນະ? ແຊບ ແຊບເນາະ. ຈັ່ງໃດມາ ໄປເອົາເງິນມາຫຼາຍພຸ້ນແຫຼະ ໄປຕອບເຂົາຈັ່ງໃດນະ ໄປກິນໄກ່ເຂົາຈັ່ງໃດນະ. ຫຼາຍໆບໍ່? ເອົາມາຫຼາຍໆບໍ່? ບໍ່ຫຼາຍ ບໍ່ຫຼາຍບໍ່? ແຕ່ວ່າຕ້ອງມີເດ້ເນາະ. ປະເພນີເນາະ ຮີດຄອງປະເພນີ ພວກເຂົາເຈົ້າກໍຊິເອົາກ້ວຍມາໃຫ້ອີກ. ເອົາ ຍາຍໆ ກ້ວຍ ກ້ວຍຕ້ອງແບ່ງກັນ ເພາະວ່າເຂົາເຈົ້າຊິເອົາເປັນກະສອບ ກະສອບກ້ວຍກໍໄດ້ ທັງກ້ວຍທັງເຂົ້າຕົ້ມເນາະ ເຂົາເຈົ້າກໍຊິຕຽມໄວ້ເປັນກະສອບນີ້ ແປັບດຽວແລ້ວເບິດເນາະ. ໂອ້ຍ ນີ້ຜູ້ສາວ ຍັງໄງ ກິນຫຍັງ? ກິນຕີນໄກ່. ຜູ້ສາວງາມກິນຕີນໄກ່. ໂອ້ຍ ບໍ່ໄດ້ໄປເຮັດກິນບໍ່? ໄປເຮັດກິນນຳເພິ່ນ ໄປບໍ່? ຮະ ເຮັດກິນບໍ່? ອໍ ໄປໃຫ້ໝູ່ກິນ ເອົາໃຫ້ໝູ່ກິນໄກ່ນຳ ພໍ່ແມ່ພີ່ນ້ອງ. ນີ້ ວ້າ ອັນນີ້ກໍຄືໄກ່ທີ່ເຂົາເຈົ້າໃຫ້ເຮັດກິນຕະກີ້ນີ້ເນາະ ເພິ່ນກໍຊິໄດ້ເຮັດກິນ. ເອີ ຄິດວ່າກະເປີເຮັດໃຫ້ກິນເນາະ ເຄີຍເຮັດເອງເນາະ. ເຄີຍຈະເຮັດເອງ ເຮັດກິນເອງ. ໂອ້ຍເລີ ເອີ ແຊະຖ່າຍເລີຍ ເອີ. ຂໍອະນຸຍາດຖ່າຍເນາະ ພໍ່ແມ່ພີ່ນ້ອງ. ຖ່າຍ ເຄີຍເພິ່ນຈະອັນເຮັດກິນເອງເນາະ ພໍ່ແມ່ພີ່ນ້ອງ. ຄິດວ່າກະເປີກິນ ເຈົ້າຊິກິນຕົວນີ້ບໍ່? ເອົາ ກໍຄືໃຫ້ແຕ່ຜູ້ຊາຍນີ້ກິນ. ຜູ້ສາວງາມກໍມາເຮັດຊ່ອຍ ຜູ້ສາວບໍ່ໄດ້ມາເຮັດຊ່ອຍເນາະ ເຮັດຄົນດຽວ. ສາວໄດ້ນ້ອງເອີຍ ນ້ອງບໍ່? ນະ ໄດ້ນ້ອງສາວງາມແທ້. ເອົາບໍ່ ເອົາບໍ່ ອັນນັ້ນ ຈັ່ງໃດ ອ້າຍເຂີຍ ນ້ອງເຂີຍ ປຽກເທວະລາດ ລືເດ້ ຄອນເທັນ ຄອນເທັນ ໄອ້ຄອນເທັນຈະຄອນເທັນ ດີເນາະ ເອກໍວ່າບຣານເກີຮູບຢາກໄດ້ ຢາກອື່ນນະ ຢາກອື່ນລະກວຍຕະມາຍເດີ ວ່າທົ່ວປະເທດ ເອີຍ ທາງນີ້ເອົາຂອງກິນເດ້ນີ້ ອັນນີ້ເຮັດຫຍັງນີ້? ລາບປາ ລາບປາ. ໂອ້ ພໍ່ແມ່ພີ່ນ້ອງ ຮະ ອໍ ເຮັດໃຫ້ແຂກກິນ ພໍ່ແມ່ພີ່ນ້ອງ. ນີ້ລາບປາ ລາບປານິນ ເຮັດໃຫ້ຜູ້ນີ້ລະກິນ. ໂອ້ ຜູ້ນີ້ເນາະ ອັນນີ້ທີມງານ ອັນນີ້ເນາະ ທີມງານ ອັນນີ້ກໍຄືທີມງານຂອງເຂົາເຈົ້າເນາະ ເຮັດໃຫ້ເຂົາເຈົ້າກິນ. ອັນນີ້ກໍຄືຊ່ວຍກັນເຮັດເນາະ ຄົນລະເລັກຄົນລະນ້ອຍ ພໍ່ແມ່ພີ່ນ້ອງ. ເວົ້າຫຍັງ ເວົ້າຫຍັງ? ຫຶ ຈັ່ງໃດ ຖາມຈັ່ງໃດເມື່ອກີ້ນີ້ ມີຄົນລ້າງມືຢູ່ບໍ່ນໍ? ໄດ້ລ້າງມືຢູ່ບໍ່ນໍ? ຫຍອກໆ ເນາະພີ່ນ້ອງ ຕ້ອງລ້າງຫັ້ນແຫຼະ ຄົນກິນຫຼາຍເນາະ. ກະເປົາເຂີຍນີ້ຄືຊິໜັກແລ້ວ ກະເປົາເຂີຍ ກະເປົາເຕັມຢູ່ ໄດ້ເງິນເຕັມຢູ່ເນາະ ກິນໄກ່. ຟັງດີໂດ ເອີ ເຂົາວິວໂຊກເລີຍ. ກໍລາວລຸ່ມເຄີຍເຮັດບໍ່ແບບນີ້ບໍ່? ເອີ ລາວລຸ່ມເຄີຍເຮັດບໍ່ເນາະ? ອັນນີ້ ອັນຝັ່ງໄທເນາະ ຫຼືວ່າອັນຢູ່ລາວ ຢູ່ໃນເມືອງຫັ້ນນະ ລາວຢູ່ໃນເມືອງຫັ້ນນະ ເຮັດແບບນີ້ຄືກັນບໍ່? ອັນນີ້ຄືຮີດຄອງປະເພນີຂອງຊົນເຜົ່າຕະໂອ້ຍເນາະ. ຫຼັງຈາກທີ່ອັນຝ່າຍເຈົ້າສາວໃຫ້ອັນໄກ່ ຫຼືວ່າຂອງກິນໃຫ້ເຂີຍກິນແລ້ວ ເອີຍ ໃຫ້ເຂີຍແລ້ວ ມອບໃຫ້ເຂີຍແລ້ວ ຄືໃຫ້ເຂີຍມັນເຮັດເອງເນາະ ເຮັດລາບ ເຮັດກິນເອງເນາະ. ອັນນີ້ເຂົາເຈົ້າເອີ້ນວ່າຊົ່ວໄກ່ ນີ້ເຂົາເຈົ້າຊົ່ວໄກ່ເນາະ. ນີ້ເຮັດແບບບ້ານໆ. ໂອ້ ຮອບສອງ ພໍ່ແມ່ພີ່ນ້ອງ. ອັນນີ້ ນີ້ກໍຄືເຂົ້າຮອບສອງ ຊົ່ວໂມງໜຶ່ງ ປະມານຊົ່ວໂມງໜຶ່ງນີ້ແຫຼະ ພໍ່ແມ່ພີ່ນ້ອງ ຕາມທີ່ນ້ອງດີເບິ່ງຕະກີ້ນີ້ເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຄືແຂກຫຼາຍ. ນີ້ ອັນນີ້ກໍຄືເຂົ້າຂອງເພິ່ນເນາະ ຕອນນີ້ແມ່ນສຸກເສັດເປັນທີ່ຮຽບຮ້ອຍແລ້ວເນາະ ເພິ່ນກໍຊິຊ່ວຍເຂົ້ານຳພໍ່ແມ່ພີ່ນ້ອງ ໃຫ້ເຂີຍກິນ ເຂີຍຊິໄດ້ໃຫ້ເງິນຫຼາຍໆເນາະ ອາຍາເນາະ. ນີ້ ຊ່ວຍເຮັດ ຄືເຮັດຄົນດຽວ ບໍ່ມີໝູ່ເຮັດນຳບໍ່ເລີຍ? ບໍ່ເອົາໝູ່ຊ່ວຍເຮັດນຳ ມາເຮັດຊ່ວຍນຳ. ນີ້ລູກຊາຍເພິ່ນມາເຝົ້າເນາະ ລູກຊາຍເພິ່ນເປັນຄົນຊ່ວຍເຮັດເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຄືເຂົ້າ ປະເລີຍ. ອັນນີ້ກໍຄືເຂົ້າຊິໃຫ້ເຂີຍກິນເນາະ ພໍ່ແມ່ພີ່ນ້ອງ. ນີ້ກໍຈະປະມານນີ້ເລີຍ ໃສ່ກະສອບ ເພາະວ່າຕິບມັນບໍ່ພໍເນາະ ພໍ່ແມ່ພີ່ນ້ອງ ກໍເລີຍໃສ່ກະສອບເອົາ ເອົາເຂົ້າໃສ່ກະສອບເອົາ.